ເນາະ. ໂທ້ ເປີດພາບມາບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ ສຽງຍັງແຫບໆຢູ່ເນາະ. ເປີດພາບມາພົບພໍ້ກັບທອງຄຳມື້ນີ້ພີ່ນ້ອງເອີຍ ເຫຼືອງອາມລາມຢູ່ເນາະ. ໂອ້ຍ ພີ່ນ້ອງເອີຍເນາະ ຂໍໂທດຂໍອະໄພ ສຽງແຫບໆແດ່ ເພາະວ່າອາກາດໜາວ ອາກາດໜາວແລ້ວກະເຮັດໃຫ້ເປັນຫວັດເປັນໄອເນາະ ອອກແອກ ພີ່ນ້ອງເອີຍ. ໂອ້ຍ ແຕ່ລະຄູ່ແຕ່ລະຄົນກະຮັກສາສຸຂະພາບເດີພີ່ນ້ອງເດີເນາະ. ອົບອຸ່ນຮ່າງກາຍຍາມຫຼັບນອນ ຕື່ນຂຶ້ນມາກໍອອກກຳລັງກາຍເດີພີ່ນ້ອງເດີ ກິນນ້ຳຫຼາຍໆເນາະພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງ ມື້ນີ້ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນຫາກະອອກເປີດຮ້ານພີ່ນ້ອງເອີຍ ໜ້າບ້ານຄວັນກຸ້ມໆຄືເກົ່າມື້ນີ້ເນາະ ຂີ້ຝຸ່ນຂີ້ຕອນຫຼາຍຂະໜາດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ກະສັ່ງຕົງມາຈາກຝັ່ງໄທພຸ້ນເດ້ພີ່ນ້ອງເອີຍເນາະ ທອງຄຳ ເຫຼືອງອຳລາມພີ່ນ້ອງເອີຍເນາະ. ເປັນລະຄັງ ລະຄັງຕີຫຼັງກ້ອງຢູ່ໃນວັດໃນວາພີ່ນ້ອງເອີຍເນາະ. ນີ້ສັ່ງຕົງມາຈາກພຸ້ນ ປະທຸມທານີພຸ້ນເດ້ພີ່ນ້ອງເອີຍ ນີ້ເນາະ ບໍ່ແມ່ນໃກ້ໆ ເປັນຮ້ານຍາອ້າຍໃຫຍ່ ເພິ່ນຮັບສະເພາະຫຼອມ ຫຼືວ່າເຮັດລະຄັງຂາຍສະເພາະວ່າຊັ້ນພີ່ນ້ອງເອີຍເນາະ. ທາງບ່າວຈັນກໍເລີຍໄປສັ່ງເນາະ ຕິດຕໍ່ມາຈາກທາງວັດມະຫາວັນເນາະ ມະຫາວັນ ຢູ່ບ້ານໂພນສິມນີ້ພີ່ນ້ອງເອີຍເນາະ. ອັນທາງພະອາຈານເພິ່ນ ເພາະວ່າບ່າວຈັນໄປມອບປັດໄຈໃຫ້ທາງວັດເພິ່ນມື້ນັ້ນພີ່ນ້ອງເອີຍ ແລ້ວກະເກີດໃຫ້ເຫັນທາງບ່າວຈັນນະໄປເຄາະເນາະ ເຄາະລະຄັງທີ່ຢູ່ໃນວັດເພິ່ນຫັ້ນນະພີ່ນ້ອງເອີຍ. ແລະທີ່ນີ້ກະເຮັດໃຫ້ທາງເຈົ້າພາບເຈົ້າສັດທາເນາະ ກໍຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງແມ່ພອງສະໝຸດພີ່ນ້ອງເອີຍເນາະ ແມ່ພອງສະໝຸດ ລາຊະວົງ ເພິ່ນໄດ້ເບິ່ງໄດ້ຊົມ ແລ້ວກະເຫັນພີ່ນ້ອງເອີຍເນາະ ເຫັນແລ້ວກະຢາກໄດ້ ຂໍໂທດຂໍອະໄພພີ່ນ້ອງເອີຍ ຢາກໄດ້ ກໍເລີຍສັ່ງພີ່ນ້ອງເອີຍເນາະ ຕິດຕໍ່ທາງບ່າວຈັນມາ ວ່າຢາກໄດ້ໄປຖວາຍໃຫ້ວັດບ້ານຂອງແມ່ເພິ່ນວ່າຊັ້ນພີ່ນ້ອງເອີຍເນາະ. ເຊິ່ງຕອນນີ້ແມ່ເພິ່ນກະຢູ່ພຸ້ນແຫຼະເນາະ USA ພຸ້ນແຫຼະພີ່ນ້ອງເອີຍ ຢູ່ຕ່າງປະເທດ. ແຕ່ວ່າເນາະ ເນື່ອງໃນສັດທາ ເນື່ອງໃນການຢາກເຮັດບຸນພີ່ນ້ອງເອີຍເນາະ ທາງແມ່ເພິ່ນກໍເລີຍຕິດຕໍ່ໂທຫາທາງບ່າວຈັນໃຫ້ຈັບຈອງພີ່ນ້ອງເອີຍເນາະ. ສ່ວນລາຄົງລາຄານີ້ 18,000 ບາດຖ້ວນເລີຍພີ່ນ້ອງເອີຍ. ນີ້ຂະໜາດກະປະມານ ຫ້ວຍ ພີ່ນ້ອງເອີຍ ຄວາມສູງເນາະ ຄວາມສູງໜ້າຕັກ ຫຼືວ່າສູງກໍປະມານເກືອບ 80 ເນາະ 80 ເຊັນ ເກືອບແມັດນະພີ່ນ້ອງເອີຍເນາະ. ແລ້ວກະຄວາມກວ້າງນີ້ປະມານ 50 ໄດ້ຢູ່ພີ່ນ້ອງເອີຍເນາະ ຄວາມກວ້າງປະມານ 40 ນະພີ່ນ້ອງ 40 ເນາະ ໜ້າຕັກຄວາມກວ້າງນີ້ ກໍປະມານນັ້ນ ຕາມເບິ່ງເນາະພີ່ນ້ອງເນາະ. ແຕ່ວ່າທາງບ່າວຈັນກໍບໍ່ໄດ້ສະຫຼັກລາຍຊື່ອີ່ຫຍັງເດ້ພີ່ນ້ອງເອີຍເນາະ ທາງແມ່ເພິ່ນບໍ່ໄດ້ບອກວ່າໃຫ້ອັນວ່າສະຫຼັກລາຍຊື່ເຈົ້າພົງເຈົ້າພາບໃສ່ ບໍ່ໄດ້ບອກຕົວນີ້ເນາະພີ່ນ້ອງເນາະ. ມີແຕ່ຊິໄປແນະນຳໃຫ້ທາງເຈົ້າອາວາດວັດເພິ່ນເຮັດປ້າຍເຮັດຫຍັງໃສ່ກໍແລ້ວກັນ ຕົວນີ້ພີ່ນ້ອງເອີຍເນາະ. ນີ້ແຫຼະນີ້ທີ່ຢູ່ ອັນນີ້ທີ່ຢູ່ຂອງຜູ້ ໂອ້ ຜູ້ຝາກ ອັນຜູ້ສົ່ງຊື່ໆນີ້ພີ່ນ້ອງເອີຍເນາະ ເພິ່ນບໍ່ໄດ້ບອກທີ່ຢູ່ຊ້ຳ ຢູ່ຈັງຫວັດຫຍັງ ເຫັນແຕ່ເພິ່ນບອກວ່າ ເພິ່ນຢູ່ຈັງຫວັດ ຢູ່ຄອງ ແຖວຄອງໆ ອັນລະ ແຖວອັນນີ້ນະພີ່ນ້ອງເອີຍ ແຖວລັງສິດ ແຖວປະທຸມທານີນີ້ວ່າຊັ້ນເນາະ. ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ຄຳຜູ້ໃດຢາກໄດ້ເນາະ ຢາກສັ່ງ ກະ ຕິດຕໍ່ທາງບ່າວຈັນກໍໄດ້ພີ່ນ້ອງເອີຍ. ເພິ່ນເຮັດພິເສດເນາະ ຫຼອມໂລຫະພິເສດ ແລ້ວກໍໃຫ້ເຮົາທົດລອງເຄາະເບິ່ງກໍໄດ້ນະ. ເພິ່ນຈະເຄາະໃຫ້ເບິ່ງ ຕອນທີ່ເຮົາສັ່ງຫັ້ນນະ ເພິ່ນຈະເຄາະໃຫ້ເບິ່ງ ແລ້ວກໍຊິ ໂອ້ຍ ໜັກເດ້ພີ່ນ້ອງເອີຍ. ເພິ່ນຈະເຄາະໃຫ້ເບິ່ງ ແລະ ໃຫ້ເຮົາເລືອກເບິ່ງສຽງ ຖ້າສຽງມ່ວນ ມັກແລ້ວກໍຈັ່ງເອົາຫັ້ນນະພີ່ນ້ອງເອີຍ. ອັນນີ້ທາງບ່າວຈັນບອກເພິ່ນວ່າເອົາແບບວ່າມ່ວນທີ່ສຸດຫັ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍ. ສັ່ງພິເສດເນາະ 18,000 ບາດເດີພີ່ນ້ອງເດີເນາະ ເປັນທາງຝັ່ງໄທ. ຖ້າຜູ້ໃດຮູ້ຈຸດພິກັດເພິ່ນກະຄອມເມັນໄດ້ເດີພີ່ນ້ອງເດີເນາະ. ທາງອ້າຍເພິ່ນເບິ່ງຢູ່ ຮັບເບິ່ງຊົມຄລິບບ່າວຈັນຢູ່ ກະສາມາດປັກໝຸດທີ່ຢູ່ ຫຼືວ່າການຈັບຈອງເບີໂທໄດ້ພີ່ນ້ອງເອີຍເນາະ. ນີ້ຄືເປັນຫູຫິ້ວ ເປັນຫູຫິ້ວ ໜຶ່ງ ສອງ ສາມ ສີ່ ເປັນອັນພະຍານາກເນາະ ເປັນຫົວພະຍານາກພີ່ນ້ອງເອີຍ ຫົວພະຍານາກ ລາຍລວດລາຍຖືວ່າກະປະນີດຢູ່ພີ່ນ້ອງເອີຍເນາະ. ງາມ ງາມຫຼາຍ ເປັນທອງເຫຼືອງ ເພິ່ນເຄືອບໂລຫະຢ່າງດີ ບໍ່ມີລອກເພິ່ນດອກພີ່ນ້ອງເອີຍເນາະ. ຊາເຈົ້າຂອງເພິ່ນວ່ານະ ບໍ່ໄດ້ວ່າພົ່ນສີພົ່ນຫຍັງເອົາວ່າຊັ້ນ ເປັນເຄືອບເລີຍວ່າຊັ້ນນະພີ່ນ້ອງເອີຍເນາະ. ທຳຈາກໂລຫະເຄືອບ ເຄືອບທອງເຫຼືອງຢ່າງດີວ່າຊັ້ນຊະ. ທອງມີຫຼາຍສີໃຫ້ເລືອກພີ່ນ້ອງເອີຍ ແຕ່ວ່າຈັນເລືອກເອົາສີນີ້ເນາະ ເພາະວ່າແມ່ເພິ່ນວ່າມັກສີທອງໆ ເພາະວ່າມັນຊິມີສີໂລຫະດຳໆ ຄ້ຳໆ ຫັ້ນນະພີ່ນ້ອງເອີຍເນາະ. ສີໂລຫະທອງແດງເນາະ ທອງແດງ ແລ້ວກະເງິນພີ່ນ້ອງເອີຍເນາະ. ເປັນໂລຫະເງິນ ແລ້ວກະອັນນີ້ເປັນໂລຫະທອງເນາະ. ງາມເນາະພີ່ນ້ອງເນາະ. ເປັນຈັ່ງໃດ ໃຫຍ່ເດ້ພີ່ນ້ອງເອີຍນີ້ເນາະ. ເຮົານັ່ງເກືອບພຽງຄໍເຮົາເລີຍ. ດຽວຊິໄປສົ່ງ ເຫັນທາງແມ່ເພິ່ນບອກວ່າ ຢູ່ພຸ້ນເດ້ພີ່ນ້ອງເອີຍ ເມືອງຈຳພອນພຸ້ນແຫຼະນີ້ເນາະ. ເບິ່ງນີ້ ທາງເມືອງ ຊິໄປທາງເມືອງຊົນພຸ້ນເດ້ນີ້ພີ່ນ້ອງເອີຍເນາະ ເມືອງຈຳພອນ ເມືອງຊົນພຸ້ນເດ້. ເພາະວ່າຂຶ້ນກັບດົງດິງ ໄປທາງດົງດິງພຸ້ນວ່າຊັ້ນພີ່ນ້ອງເອີຍເນາະ. ບ້ານສະທຶມ ບ້ານລຳພັນເນາະ ທາງສຸຍພີ່ນ້ອງເອີຍ. ບ່າວຈັນເຄີຍໄປຢູ່ເມື່ອກ່ອນເນາະ ອາດຊິຂຶ້ນກັບເມືອງຈຳພອນນີ້ແຫຼະ ຫຼືວ່າເມືອງຊົນເນາະພີ່ນ້ອງເອີຍ. ຊິປະມານນັ້ນ ບ້ານນີ້ ບ້ານຫຍັງເນາະພີ່ນ້ອງເອີຍ. ດຽວບ່າວຈັນໄປເບິ່ງຊື່ ເບິ່ງຟັງສຽງຈາກແມ່ເພິ່ນກ່ອນເນາະ ແມ່ພອງສະໝຸດພີ່ນ້ອງເອີຍ. ນີ້ແມ່ ທາງສຽງແມ່ເພິ່ນເດີພີ່ນ້ອງເດີເນາະ ເພິ່ນຢ້ານເຮົາໄປບໍ່ຖືກ. ບໍ່ແມ່ນໄປທາງບ້ານລຳພັນໄດ໋ລູກ ໄປ ຄັນບ້ານລຳພັນລະໄປທາງຊຸຍ ໄປທາງຊຸຍ ຄັນໄປລຳພັນຫັ້ນ. ອັນນີ້ຫາໄປທາງດົງປະຮຽນພີ້ ທາງອັນນ່າ ທາງດົງເຫັນພີ້ ແຕ່ວ່າທາງເສັ້ນນີ້ຫັ້ນ ທາງເສັ້ນນີ້ເຂົາເຈົ້າວ່າມັນສະດວກ ມັນດີກວ່າທາງອັນທາງຊຸຍໃດ໋. ອັນໄປບ້ານລຳພັນນີ້ແມ່ນທາງຊຸຍ ທາງແກ້ງກອກ ທາງຊຸຍ. ໂດຍແມ່ ໂດຍເນາະ ໄປທາງພຸ້ນກໍໄດ້ ທາງພີ້ກໍໄດ້ແມ່ເນາະ. ຄວາມໄກຄວາມໃກ້ນີ້ກໍຊິປະມານດຽວກັນເນາະ. ໄປທາງດົງເຫັນຂຶ້ນພຸ້ນກໍມັນຊິແວະຢູ່ທາງບໍ່ຫີນກາວເນາະ. ໄປທາງພີ້ກໍຊິຜ່ານສຸຍ ຜ່ານບ້ານລຳພັນ ກະຈຸດດຽວກັນຄືດົງລີງເນາະ. ແລ້ວກະມີຂົວຂ້າມຜ່ານ ທາງດຽວກັນເດີແມ່ເດີເນາະ. ໄປທາງໃດກໍໄດ້ແມ່ເນາະ ໂຕນີ້ ໂດຍ ບ້ານເພິ່ນນະຜ່ານນີ້ພີ່ນ້ອງເອີຍນີ້ເນາະ. ຮູ້ສຶກວ່າເປັນບ້ານອັນ ດຽວໄປຮອດດົງລີງແຫຼະ ທາງບ່າວຈັນຊິຖາມຫາອີກທີໜຶ່ງພີ່ນ້ອງເອີຍ. ບໍ່ເຄີຍໄປຈັກເທື່ອ ບ່າວຈັນກໍໄດ້ເນາະ. ເຫັນທາງແມ່ເພິ່ນບອກວ່າ ເພິ່ນຊິຖວາຍເນາະ ຖວາຍດິນ ດິນທີ່ຢູ່ບໍລິເວນໃກ້ກັບວັດຫັ້ນແຫຼະວ່າຊັ້ນຊະເນາະ. ເພິ່ນຊິຖວາຍໃຫ້ເຂົ້າວັດໝົດເລີຍວ່າຊັ້ນພີ່ນ້ອງເອີຍ ເປັນຂອງສົງເນາະ ເປັນດິນທໍລະນີສົງວ່າຊັ້ນຊະພີ່ນ້ອງເອີຍ. ກະເລີຍ ເພິ່ນເລີຍຢາກເອົາໂຕນີ້ໄປຖວາຍໃຫ້ກ່ອນມື້ນີ້ພີ່ນ້ອງເອີຍເນາະ. ກະແມ່ເພິ່ນໄດ້ນັດໝາຍທາງເຈົ້າອາວາດ ຫຼືວ່າທາງອອກຕົນຍາດໂຍມທີ່ເພິ່ນລໍຮັບຢູ່ແຫຼະພີ່ນ້ອງເອີຍເນາະ. ກະບໍ່ມີພິທີພີຕອງຫຍັງຫຼາຍດອກພີ່ນ້ອງເອີຍເນາະ. ມີແຕ່ໄປຖວາຍໃຫ້ ແລ້ວກະໃຫ້ທາງຄູບາເພິ່ນຂອບບຸນຂອບຄຸນ ແລ້ວກະຂໍຢາດນ້ຳຢາດໃນໃຫ້ທາງແມ່ເພິ່ນເນາະ ອວຍພອນໃຫ້ແມ່ເພິ່ນຫັ້ນແຫຼະ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ມີພິທີພີຕອງຫຍັງຫຼາຍ ເພາະວ່າໄປມອບລະຄັງເນາະ ແລ້ວກະຊິຖືໂອກາດພາລູກສາວໄປຫາເລາະຫຼິ້ນທາງນັ້ນເລີຍ ມື້ນີ້ກະໄດ້ພີ່ນ້ອງເອີຍເນາະ ເພາະວ່າກະດົນແລ້ວບໍ່ໄດ້ໄປພັງນະພີ່ນ້ອງເອີຍເນາະ. ກະຈັກຊິເປັນຈັ່ງໃດເນາະ ບ້ານເມືອງເພິ່ນພີ່ນ້ອງເອີຍ ບ້ານຫຍັງເນາະພີ່ນ້ອງເອີຍ ດຽວເດີ. ໂອ້ ບໍ່ເປັນຫຍັງດອກ ພ້ອມມື້ໃດກະໄປລູກເອີຍ ເຂົາເຈົ້າກໍຍັງບໍ່ໄດ້ມື້ບຸນກໍດີ ມັນກໍບໍ່ຍາກບໍ່ງ່າຍດອກ ບ້ານມັນມໍ່ຢູ່ດອກ ຕາມຄູ່ມື້ຫົນທາງສະບາຍ ເຂົາເຈົ້າເມືອແຕ່ເຊໂນ ຂີ່ລົດຈັກເມືອກໍມີແຕ່ 30 ນາທີໜຶ່ງ ເຂົາເມືອໃສ່ຢາໃຫ້ຄົນສຸກ. ອໍ ໂທ້ ຕີຂອບໄປໄດ້ເນາະ. ລະຄັງມາຮອດແລ້ວ ພ້ອມມື້ໃດກໍມາໄປສົ່ງເດີລູກເດີ ພວກເຈົ້າພ້ອມມື້ໃດກໍໄປ ບໍ່ຮູ້ດອກມື້ບຸນມື້ບໍ່ບຸນກໍຢ່າ ວ່າແຕ່ພວກເຈົ້າພ້ອມມື້ໃດ ເວລີມື້ໃດກໍໄປໂລດເດີລູກເດີ. ອັນບ່ອນຢູ່ກະບ່ອນໄປກະໄປທາງດົງປະຫຽນພີ້ຕຸ້ຍ ຄືວ່າຊັ້ນ ແລ້ວກໍເຂົ້າໄປທາງດົງລີງ ເຂົາຊິບອກດອກວ່າຊັ້ນໃນຫັ້ນ ເຂົາຊິບອກດອກທາງໄປບ້ານລຳເທນຫັ້ນ ບ້ານລຳເທນ ແລ້ວກໍມີອັນໄປຮອດຫັ້ນກະ ບ້ານລຳເທນພີ່ນ້ອງເອີຍເນາະ. ທາງແມ່ເພິ່ນວ່າກະບໍ່ເຄີຍຍິນຊື່ຈັກເທື່ອ ແລ້ວກະບໍ່ເຄີຍໄປຈັກເທື່ອເນາະ. ມື້ນີ້ແຫຼະພີ່ນ້ອງເອີຍ ທາງບ່າວຈັນຊິອາສາພາລູກເມຍ ຫຼືວ່າທາງນ້ອງເຊີເພິ່ນໄປຖວາຍນຳກັນເນາະ. ນີ້ພີ່ນ້ອງເອີຍເນາະ ລະຄັງມູນລະຄ່າ 18,000 ບາດ ພີ່ນ້ອງເອີຍເນາະ. ກະຖືວ່າເປັນລະຄັງທີ່ຫຼັງກ້ອງໄກເນາະ ຊື່ສຽງກັງວານ ໂດ່ງດັງວ່າຊັ້ນຊະ. ມາພີ້ລູກ ໃສ່ຊຸດນີ້ບໍ່ໄປມື້ນີ້ນະ? ຮະ? ໂອ້ຍ ໂດຍ ໂດຍ ໂດຍ. ເອົາ ສະບາຍດີປ້າລຸງໜ່ອຍດູ ສະບາຍດີ. ຫວີຜົມກ່ອນເດີ ຈັ່ງໄປເດີເນາະ. ຍັງບໍ່ທັນຫວີຜົມເດ້ນີ້ ອາບນ້ຳແລ້ວກໍແລ່ນມາເລີຍນີ້ ແມ່ນບໍ່? ເອີ ໃຫ້ແມ່ຫວີຜົມໃຫ້ກ່ອນ. ໃສ່ສົ້ງຂາຍາວແລ້ວມັນໜາວເດ້ເນາະ. ດຽວເຮົາໄປຖວາຍອັນນີ້ລະຄັງເດີລູກເດີ. ລະຄັງສີຫຍັງນີ້? ສີເຫຼືອງ. ສີເຫຼືອງນີ້ແມ່ນຫຍັງ? ເຢໂລ. ເຢໂລ. ເອີ ຊັ້ນແຫຼະ ບໍ່ແມ່ນສີເຫຼືອງເດ້ລູກເອີຍ ສີທອງເດ້ນີ້ເດີເນາະ ສີໂກລເນາະ ໂກລ. ໂດຍ ໂດຍ ໂດຍ. ໄປ ອັນໄປໃສ່ສົ້ງກັນລູກ ໄປ ໃສ່ສົ້ງ ອັນໃສ່ສົ້ງຂາຍາວແດ່ ດຽວອັນຈັ່ງອອກມາໃໝ່ເດີລູກເດີ. ນີ້ເນາະ ເອົາ ຂັ້ນຕອນຕໍ່ໄປກໍບ່າວຈັນຊິເອົາຂຶ້ນລົດກ່ອນບາດນີ້ພີ່ນ້ອງເອີຍເນາະ. ໜັກເດ້ ໜັກອີ່ຫຼີ. ປູ້ ຍໍບໍ່ໄດ້ຜູ້ດຽວນີ້ພີ່ນ້ອງເອີຍເນາະ ຕ້ອງຮັບສອງຄົນ. ຄືອັນນັ້ນເນາະ ຫຍັງເກາະ ໝໍຄົງເນາະ ແມ່ນບໍ່? ມີອັນນີ້ເດ້ເນາະ ມີອັນມຸງໃສ່ຫົວນີ້ເນາະ. ເພິ່ນທຸ່ມມາຢ່າງດີເດ້ນີ້ພີ່ນ້ອງເອີຍ. ລະຄັງບໍ່? ລະຄັງ ລະຄັງ ສັ່ງຕົງມາຈາກຝັ່ງໄທພຸ້ນໄດ໋ນີ້ເດ້ເນາະ ບໍ່ແມ່ນໃກ້ໆເດ້ນີ້ພີ່ນ້ອງເອີຍເນາະ. ຊິເອົາໄປສົ່ງຢູ່ບ້ານລຳເທນນີ້ ເມືອງຈຳພອນນີ້ພີ່ນ້ອງເອີຍ ເມືອງອັນນີ້ເນາະ ເມືອງ ບໍ່ແມ່ນ ແມ່ນບໍ່? ເມືອງຈຳພອນ ບໍ່ແມ່ນເມືອງຊົນບໍ່? ເມືອງຈຳພອນນີ້ແຫຼະ ຕາມທີ່ວ່າຈັນເຄີຍເຂົ້າໄປແຕ່ກ່ອນນະເນາະ ຢູ່ທາງດົງລີງວ່າຊັ້ນ ໄປທາງດົງລີງນີ້ ໄປທາງສຸຍພີ້. ແມ່ເພິ່ນ ແມ່ເພິ່ນໃຫ້ສັ່ງໃຫ້ເນາະ ເຫັນເຮົາໄປຕີຢູ່ໃນວັດມະຫາວັນຫັ້ນແຫຼະ. ເພິ່ນໄດ້ຍິນແລ້ວເພິ່ນວ່າ ໂອ້ ສຽງມ່ວນວ່າຊັ້ນ ພີ່ນ້ອງເອີຍ ອ້າຍເນາະ. ເຮັດຈັ່ງໃດສະບາດນີ້ ຊິພາກັນໂຈມກ່ອນ ຂຶ້ນລົດພຸ້ນແຫຼະເນາະ. ເອົາເຊືອກເອົາອັນນັ້ນຜູກໄວ້ ຢ້ານມັນຫຼົ່ນມັນນັ້ນ ບໍ່ໄດ້ເຄາະລອງເບິ່ງຊ້ຳ ພີ່ນ້ອງເອີຍ. ຊິອອກໄປຊິຫາເລາະຊື້ອັນຄ້ອນຕີເພິ່ນນຳ ຄ້ອນຕີ ມອງມອງມອງຫັ້ນນະເນາະ. ມັນຊິມີຢູ່ບໍ່ເນາະ? ບໍ່ແມ່ນອັນນີ້ບໍ່? ບໍ່ແມ່ນ ຕີອັນນີ້ບໍ່? ແມ່ນ ຕ້ອງຕີເອົາ ແລ້ວກໍອັນເອົາມາສຽບໃສ່ນີ້ ໝ່ອງອັນນີ້ໝ່ອງເກັບເດ້. ສຽບປັບໄປນີ້. ຮ້ານຂາຍເຄື່ອງກອງບຸນມັນມີຢູ່ເນາະ? ຈັ່ງວ່າ ເພາະວ່າບໍ່ໄດ້ຊ່າງຖາມທາງຮ້ານເພິ່ນວ່າເພິ່ນມີແຖມໃຫ້ບໍ່ນະ ແຕ່ຄືຊິບໍ່ມີດອກພີ່ນ້ອງເອີຍ ອັນລະຄັງ ອັນຕີມັນນະເນາະ. ເຕີບໄດ້ເນາະ. ໜັກແລ້ວ ຍອມກວ່າ ໄດ້ບໍ່? ໂອ້ ໄປບໍ່ໄຫວ ພີ່ນ້ອງ ບໍ່ໄຫວ. ເຫັນທາງອັນຜູ້ເພິ່ນມາສົ່ງ ອັນເພິ່ນຍໍຜູ້ດຽວໄດ້ຢູ່ ແຕ່ວ່າ ໂອ້ໂທ້ ໂອ້ ໜັກເດ້ນີ້ເນາະ ຕ້ອງສອງຄົນ ຕ້ອງສອງຄົນ ໃຫ້ທາງແມ່ນ້ອງເຊີເພິ່ນອອກມາອັນນັ້ນກ່ອນ ພີ່ນ້ອງເອີຍເນາະ ດຽວເຮົາຈັ່ງໄປອັນສົ່ງນີ້ເພິ່ນນຳກັນມື້ນີ້. ທາງເປັນຈັ່ງໃດລະ ການໄຂ້ການເຈັບ? ກະໄຄແນ່ແລ້ວເນາະ ຕ້ອງເຂົ້ານ້ຳເກືອ. ເຕີມນ້ຳເຂົ້າໄປແລ້ວໄຄແນ່ແລ້ວພີ່ນ້ອງ. ເບິດຈັກຖົງວານນີ້? ເບິດຖົງໜຶ່ງເນາະ. ແຕ່ວ່າຖົງໜຶ່ງ ແລ້ວກະມານອນພັກກາງຄືນນີ້ ມີໄຂ້ຢູ່ ແຕ່ວ່າກິນຢາພາລາລົງໄປແລ້ວກະເຊົາບາດນີ້ພີ່ນ້ອງເນາະ. ໂອ້ຍເນາະ ໄຄແນ່ແລ້ວບາດນີ້. ລອດແລ້ວບາດນີ້ເນາະ. ລອດແລ້ວ. ເຫັນທາງບ່າວເຜິ້ງດອກໄປຢ້ຽມໄປຢາມວານນີ້ ໂອ້ ທາງຂ້ອຍກໍບໍ່ໄດ້ໄປ. ໄປສົ່ງເຂົ້າສົ່ງນ້ຳ ຕົ້ມເຂົ້າຕົ້ມນ້ຳກິນຢູ່ພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ບໍ່ສະບາຍຫຼາຍຄູ່ຫຼາຍຄົນກໍ ໂອ້ ເປັນຫວັດເປັນໄອ ເພາະວ່າມັນຫາກ ມື້ນີ້ຊິອຸ່ນຂຶ້ນມາແລ້ວມື້ນີ້ ວານໜາວ ບໍ່ເຫັນຮອດແສງແດດວານນີ້ພີ່ນ້ອງ ມື້ນີ້ຍັງພໍໄຄແດ່. ໂທ້ ແປນເອີເຕີດໜ້າບົງໜ້າບ້ານ ກໍບາດນີ້ເພິ່ນ ເຈົ້າຂອງເພິ່ນມາບູລະວັດມື້ວານນີ້ພີ່ນ້ອງເອີຍ. ເອົາ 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 ເອົາເນາະ ເອີຍ ອຶບ ໂອ້ໂທ້ ເຕີບໜຶ່ງເລີຍເນາະ. ໂອ້ ໜັກຢູ່ເດ້ ຮອດໄດ້ 60-70 ໂລກວ່າ. ອຶບ ໂອ້ຍ ບໍ່ມັດກໍໄດ້ ໜັກ. ອຶບ ກະຕີງຢູ່ໃດ ບໍ່ໄດ້ກໍໄດ້. ລອງໄວ້ຂ້າງ ລອງຕົງນີ້ໄວ້. ທາງຍາກບໍ່? ກະທາງກະບ້ານເຮົານີ້ແຫຼະ ບໍ່ ທາງເພິ່ນກະບໍ່ຍາກປານໃດດອກ. ໄປຊັ້ນເນາະ ໄດ້ແລ້ວ ລອງເບິ່ງພີ່ນ້ອງເອີຍ. ໄປສົ່ງຢູ່ບ້ານ ອີ່ຫຍັງນະ ວ່າຈັນເວົ້າຢູ່ເມື່ອກີ້ນີ້ພີ່ນ້ອງເອີຍເນາະ. ມັນຜ່ານດົງດິງໄປ ລາວວ່າ ຜ່ານດົງດິງໄປແຫຼະ ມັນຊິມີບ້ານລຳ ອີ່ຫຍັງກໍບ້ານ ເອົາ ດຽວໄປຖາມເບິ່ງອີກ ດຽວຟັງອັນວ່າສຽງຈາກແມ່ເພິ່ນບອກອີກພີ່ນ້ອງເອີຍເນາະ. ເປັນເຈົ້າພາບເຈົ້າສັດທາຈາກທາງ USA ພຸ້ນແຫຼະພີ່ນ້ອງເອີຍເນາະ. ແມ່ເພິ່ນຢາກຖວາຍເປັນລະຄັງໃຫ້ວັດບ້ານເພິ່ນເອງເນາະ. ເພິ່ນຈາກບ້ານໄປນີ້ 50 ກວ່າປີແລ້ວວ່າຊັ້ນພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອ ລາວວ່າເນາະ. ມີແຕ່ຂໍໂທທາງເຟສທາງອີ່ຫຍັງມາເຮັດບຸນເຮັດຫຍັງກັນນະພີ່ນ້ອງເອີຍ. ມື້ນີ້ແມ່ເພິ່ນວ່າຢາກໃຫ້ໄປຖ່າຍວັດຖ່າຍວາໃຫ້ເບິ່ງ ແລ້ວກະຖ່າຍດິນຖ່າຍດອນທີ່ແມ່ເພິ່ນຈະຖວາຍເຂົ້າວັດເນາະ ມອບໃຫ້ວັດ ເປັນດິນທີ່ໃກ້ຄຽງກັບວັດນັ້ນແຫຼະ ເພິ່ນກະຊິຖວາຍເຂົ້າວັດເລີຍວ່າຊັ້ນພີ່ນ້ອງເອີຍເນາະ. ບັ້ນປາຍສຸດທ້າຍແລ້ວວ່າຊັ້ນເນາະ ພີ່ນ້ອງເນາະ. ກະບໍ່ມີຫຍັງທີ່ຈະເອົາໄປນຳໄດ້ ມີແຕ່ເຮົາສ້າງພຸດທະສາສະໜາເນາະ ວັດວາອາຮາມ ໄວ້ໃຫ້ລູກໃຫ້ຫຼານໄດ້ກາບໄດ້ໄຫວ້ ເປັນນິສົງ ເປັນການເຮັດບຸນແບບບໍ່ມີມື້ເບິດໂຕນີ້ພີ່ນ້ອງເອີຍເນາະ. ເພາະວ່າແຂກຄົນເຂົ້າມານີ້ກະປຸບ ບໍ່ວ່າມື້ໃດວັນໃດເນາະ ກະຊິເປັນສິ່ງຂອງທີ່ເຮົາຖວາຍໃຫ້ນັ້ນເນາະ ບໍ່ວ່າຊິເປັນທາງຫຼັງຄາກະຮົ່ມເຢັນຕໍ່ຜູ້ຄົນມານັ່ງເນາະ ລະຄັງກະເປັນສຽງດັງໃນວັດວາອາຮາມໃຫ້ຄົນຟັງສຽງເນາະ ລຸ້ນລູກລຸ້ນຫຼານຊົ່ວໂຄດໆໄປພີ່ນ້ອງເອີຍເນາະ. ເອົາ ອັນນີ້ໃດກະຂໍໃຫ້ໄດ້ບຸນໄດ້ກຸສົນເດີ ທາງແມ່ພອງສະໝຸດພີ່ນ້ອງເອີຍ ລາຊະວົງເນາະ. ແມ່ພອງສະໝຸດ ລາຊະວົງ ພ້ອມດ້ວຍຄອບຄົວເນາະ ທາງແມ່ເພິ່ນກະຢູ່ທາງພຸ້ນກະຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຈະເລີນລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ໃຫ້ ຫຼັກໆແລ້ວກະຄືໃຫ້ສຸຂະພາບແຂງແຮງເນາະ ໃຫ້ມີອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບເນາະ. ສາທຸພີ່ນ້ອງເອີຍ. ມື້ນີ້ທາງບ່າວຈັນຂໍຈົບຄລິບນີ້ພຽງສ່ຳນີ້ກ່ອນ ຂໍເດີນທາງກ່ອນພີ່ນ້ອງເອີຍ. ຮອດພຸ້ນກໍປະມານທ່ຽງໆພຸ້ນແຫຼະເນາະ. ໄປພີ່ນ້ອງ ມື້ນີ້ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະພີ່ນ້ອງ. ໄປ ໄປຂຶ້ນລົດລູກລະ.